ໃນຂະນະນີ້ເຣດແລກປ່ຽນເງິນກີບກັບເງິນບາດຫຼຸດລົງຢ່າງຕໍ່ເນື່ອງ. ທາງຮ້ານຄົນລາວເຮ ແຫ່ເຂົ້າໄປທ່ອງທ່ຽວປະເທດໄທຢ່າງແໜ້ນຮ້ານໃນວັນເຂົ້າພັນສາ. ເຊິ່ງເລື່ອງລາວນີ້ຈະເປັນແນວໃດ ດຽວເຮົາໄປເບິ່ງ ແລະ ໄປຟັງນຳກັນເລີຍ. ໃນລະຫວ່າງວັນທີ 18 ຫາ 19 ເດືອນກໍລະກົດ ປີ 2024 ເປັນວັນທີ່ຜູ້ເກັບເງິນກີບໄວ້ຈຳນວນຫຼາຍ ມີຄວາມສຸກທີ່ສຸດ ຈົນໄປເຖິງມີຄວາມຫວັງ ແລະ ຄວາມສັດທາໃນເງິນກີບອີກຄັ້ງ. ເນື່ອງຈາກວ່າສອງວັນດັ່ງກ່າວ ອັດຕາແລກປ່ຽນລະຫວ່າງເງິນກີບລາວກັບເງິນບາດໄທ ມີການຫຼຸດລົງຕິດຕໍ່ກັນ. ແລກເລີ່ມຈາກວັນທີ 17 ເດືອນກໍລະກົດ, ທະນາຄານການຄ້າຕ່າງປະເທດລາວມະຫາຊົນ ຂາຍເງິນບາດອອກຢູ່ທີ່ 698.19 ກີບຕໍ່ 1 ບາດ. ຖັດມາໃນວັນທີ 18 ທະນາຄານຂາຍເງິນບາດອອກຢູ່ທີ່ 698 ກີບຕໍ່ 1 ບາດ. ພົບວ່າເຣດເງິນຫຼຸດລົງ 0.19 ກີບ. ຖັດມາອີກວັນ ກົງກັບວັນທີ 19 ທະນາຄານຂາຍເງິນບາດອອກຢູ່ທີ່ 697.5 ກີບຕໍ່ 1 ບາດ. ພົບວ່າຫຼຸດລົງຕື່ມອີກ 0.5 ກີບ. ສະຫຼຸບກໍຄືຕະຫຼອດສອງວັນນັ້ນ ອັດຕາແລກປ່ຽນເງິນກີບ ແລະ ເງິນບາດຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ອັດຕາການຂາຍເງິນບາດຫຼຸດລົງ 0.69 ກີບຕໍ່ 1 ບາດ, ເຊິ່ງກໍຖືວ່າເປັນການຫຼຸດລົງທີ່ໜ້ອຍຫຼາຍ ແລະ ບໍ່ຮູ້ວ່ານີ້ຄືການຖອຍຫຼັງເພື່ອກຽມຕົວພຸ່ງໄປຂ້າງໜ້າແບບໄວກວ່າເກົ່າບໍ່ຈັກ. ດັ່ງນັ້ນ ໃນວັນທີ 22 ເດືອນກໍລະກົດ ກົງກັບວັນຈັນທີ່ກຳລັງຈະມາເຖິງນີ້, ພວກເຮົາມາລໍຖ້າຕິດຕາມເບິ່ງອັດຕາແລກປ່ຽນເງິນບາດ ແລະ ເງິນກີບໄປນຳກັນ. ຖ້າຫາກວ່າເຣດແລກປ່ຽນຂອງວັນຈັນປາກົດອອກມາຢູ່ທີ່ 700 ກີບຕໍ່ 1 ບາດ, ຄົນທີ່ວ່າເກັບເງິນກີບໄວ້ຫຼາຍໆ ມີເຫວີແຫຼກ ຫຼືບໍ່ກະໜ້າໝ້ອມກັນຖ້ວນໜ້າແນ່ນອນ. ຢ່າງໃດກໍດີ ຄົນລາວເອງ ໂດຍສະເພາະຜູ້ທີ່ເກັບເງິນກີບໄວ້ຈຳນວນຫຼາຍ, ພວກເຂົາກໍຮູ້ສຶກດີໃຈສຸດໆ ຈົນນ້ຳຕາແທບໄຫຼ ທີ່ໄດ້ເຫັນເຣດເງິນບາດຫຼຸດລົງຕິດຕໍ່ກັນເຖິງສອງວັນ. ເຖິງແມ້ວ່າອັດຕາທີ່ຫຼຸດລົງມັນຈະຕ່ຳ ເຕ້ຍເລ້ຍດິນກໍຕາມ, ຄົນລາວບາງຄົນກໍຖືໂອກາດໃນຊ່ວງວັນເຂົ້າພັນສາ ກົງກັບວັນເສົາທີ 20 ຂອງເດືອນກໍລະກົດ ແຫ່ໄປທ່ອງທ່ຽວປະເທດໄທ, ລວມທັງໄປຊື້ສິນຄ້າ, ເຖິງແມ່ນວ່າຈະໃຊ້ເງິນກີບ ຊື້ເງິນບາດນຳທະນາຄານບໍ່ໄດ້, ແຕ່ຄົນລາວກຸ່ມນີ້ກໍໃຊ້ວິທີການຊຳລະເງິນຢູ່ເມືອງໄທ ດ້ວຍການນຳໃຊ້ບັນຊີເງິນກີບສະແກນຈ່າຍຜ່ານ QR Code. ວິທີນີ້ຈະໄລ່ອັດຕາແລກປ່ຽນເຣດທະນາຄານ, ແຕ່ວ່າກໍຈະມີການຈຳກັດວົງເງິນໃນການສະແກນຈ່າຍຕໍ່ວັນ. ໃນວັນທີ 20 ເດືອນກໍລະກົດ ປາກົດມີຮູບພາບຂອງຜູ້ຄົນຈຳນວນຫຼາຍໄປອັ່ງອໍກັນ ຢູ່ລານຂົວມິດຕະພາບລາວໄທແຫ່ງທີ 1 ທັງເບື້ອງປະເທດໄທ ແລະ ເບື້ອງປະເທດລາວ. ໃນສ່ວນຂອງເບື້ອງປະເທດລາວນັ້ນ ຝັ່ງຂາອອກ ແລະ ຂາເຂົ້າປະເທດລາວ, ໃນນັ້ນກໍມີຄົນລາວຈຳນວນຫຼາຍທີ່ກຳລັງຈະເດີນທາງເຂົ້າປະເທດໄທ ແລະ ລວມມີຜູ້ທີ່ກຳລັງເດີນທາງກັບຈາກປະເທດໄທ. ທັງນີ້ທັງນັ້ນ, ນອກເໜືອຈາກຄົນລາວກຸ່ມດັ່ງກ່າວ, ກໍຍັງມີຊາວເນັດລາວຈຳນວນໜຶ່ງ ສົງໄສວ່າ ເຣດເງິນທີ່ປັບໂຕຫຼຸດລົງຢ່າງຜິດສັງເກດນັ້ນ ມັນບໍ່ໄດ້ຊ່ວຍຫຍັງ, ເນື່ອງຈາກວ່າໃນຄວາມເປັນຈິງ ພວກເຮົາບໍ່ສາມາດນຳເອົາເງິນກີບທີ່ເກັບໄວ້ໄປຊື້ເງິນບາດກັບທະນາຄານໄດ້. ແມ່ນຢູ່ທີ່ເຣດເງິນບາດ ແບບທາງການມັນຫຼຸດລົງ, ແຕ່ທາງຮ້ານເຣດເງິນບາດໃນຕະຫຼາດມືດ ລວມທັງຢູ່ໜ້າຮ້ານເອງ ກໍຍັງຄົງສູງຢູ່ ບໍ່ຫຼຸດລົງຕາມເຣດທະນາຄານ. ດັ່ງທີ່ຊາວເນັດລາວທ່ານນີ້ໄດ້ກ່າວວ່າ ທີ່ລົງ ລົງເທື່ອລະສູນຈຸດ ທີ່ເພີ່ມຂຶ້ນຫັ້ນນາ ປານຍານອະວະກາດ. ຕໍ່ມາ ເຣດເງິນຍັງບໍ່ມີອັນໃດປ່ຽນ, ປະທານປະເທດສັ່ງລັດຖະບານໃຫ້ຫຼຸດໄພເງິນເຟີ້ໃຫ້ໄດ້ພາຍໃນ 1 ເດືອນທີ່ວ່ານັ້ນ ຈະເຮັດໄດ້ບໍ່? ຄັນເຮັດໄດ້ຊົມເຊີຍສຸດຂີດ. ຄອມເມັນຕໍ່ມາ ບາດຂຶ້ນມື້ລະເປັນສິບພັນ ບາດລົງເທື່ອລະ 0.5. ຕໍ່ໄປ ອັດຕາແລກປ່ຽນຢູ່ທະນາຄານລົງແທ້ ແຕ່ແລກປ່ຽນຊື້ຂາຍໂຕຈິງມັນຄົນລະເລື່ອງ. ຄອມເມັນຕໍ່ໄປ ແກ້ໄຂບັນຫາໄດ້ດີຫຼາຍ ຈັ່ງຊິຕ້ອງຊົມເຊີຍ ຊົມເຊີຍ. ຄອມເມັນຕໍ່ມາ ລົງແຕ່ເຣດທະນາຄານ ຢູ່ນອກວານນີ້ ບາດຍັງ 740. ຕໍ່ໄປ ລົງໜ້ອຍໜຶ່ງໃຫ້ດີໃຈ ກ່ອນຈະໄປ 700. ຕໍ່ໄປ ລົງແຕ່ເຣດໃນທະນາຄານ ເຣດນອກກະຍັງໄລ່ສູງຄືເກົ່າ. ຄອມເມັນຕໍ່ມາ ລົງກະຄືເກົ່າແຫຼະ ເອົາກີບຊື້ບາດບໍ່ໄດ້ ແຕ່ເອົາບາດຊື້ກີບໄດ້ ລະຍາມຊິຈ່າຍພວກເຄື່ອງສິນຄ້ານຳເຂົ້າ ກະຕ້ອງເອົາບາດຈ່າຍອີກ ງົງໃຈນຳ. ທະນາຄານບັກໃຫຍ່ ແຕ່ເງິນແລກປ່ຽນບໍ່ມີ ທໍ້ໃຈນຳ. ຄອມເມັນຖັດມາ ລົງ 250 ກະບໍ່ດີໃຈດອກ ແລກບໍ່ໄດ້. ຕໍ່ມາ ບໍ່ດີໃຈ ເງິນລົງພັດເຄື່ອງໃຊ້ຂອງສອຍພັດຍັງແພງຄືເກົ່າ. ຄອມເມັນຕໍ່ມາ ເຄື່ອງແພງ ນ້ຳມັນແພງ ກະຕາຍຄືເກົ່າ. ເງິນລົງສ່ຳຫັ້ນຊິມີຄວາມໝາຍຫຍັງ? ມີເງິນ 100,000 ກີບ ບໍ່ກຸ້ມຮອດສອງມື້. ຄອມເມັນຕໍ່ໄປ ລົງແລ້ວຊິໄປແລກປ່ຽນຢູ່ໃສ? ທະນາຄານໃດທີ່ປ່ຽນເງິນໃຫ້ໄດ້ສ່ຳນີ້ຢູ່ແຖວສະຫວັນ ບ້ານຂ້ອຍບໍ່ມີເດີ. ຄອມເມັນຕໍ່ມາ ແຂວງບໍ່ແກ້ວຊື້ຂາຍຢູ່ຮ້ານຄ້າຂາຍເຄື່ອງຍ່ອຍ 750 ແລ້ວ ພາກສ່ວນທີ່ກ່ຽວຂ້ອງຄືບໍ່ລົງກວດກາເບິ່ງຮ້ານຄົນຫວຽດນາມ ຂາຍເຄື່ອງທຸກຢ່າງເວົ້າເປັນລາຄາເງິນບາດ. ຄອມເມັນຕໍ່ໄປ ເປັນຈັ່ງໃດນໍຂ່າວນີ້? ທາງນີ້ພັດວ່າລົບ ແຕ່ທາງແລກປ່ຽນໂຕຈິງຫັ້ນ 1,000 ບາດຕໍ່ 760,000 ກີບແລ້ວ. ຄັນເວົ້າວ່າແພງແທ້ ເຂົາບອກວ່າໃຫ້ໄປປ່ຽນຢູ່ທະນາຄານ ບາດໄປປ່ຽນຢູ່ທະນາຄານພັດວ່າບໍ່ມີເງິນບາດ. ຄອມເມັນສຸດທ້າຍໃນຄລິບນີ້ໄດ້ກ່າວວ່າ ເລີ່ມແລ້ວ ເປັນສັນຍານທີ່ດີ ທິດໜ້າມີແຕ່ລົງຢ່າງດຽວ. ຕິດຕາມນຳກັນເນາະ ແອດມິນນີ້ກະຕິດຕາມຢູ່ວ່າ ອັດຕາແລກປ່ຽນລະຫວ່າງເງິນກີບກັບເງິນບາດຂອງວັນຈັນທີ່ກຳລັງຈະມາເຖິງນີ້ ມັນຈະຫຼຸດລົງອີກ ຫຼືວ່າພຸ່ງໄປ 700 ເນາະ. ຖ້າເບິ່ງນຳກັນ. ອັນນັ້ນກໍເປັນເລື່ອງລາວທັງໝົດໃນຄລິບນີ້. ທຸກທ່ານຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້? ຄອມເມັນບອກກັນໄດ້. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.